ອ້າວ ໂອເຄພີ່ນ້ອງເນາະ ມື້ນີ້ກະມາຕິດຕາມເບິ່ງທາງຊ່າງເພິ່ນພີ່ນ້ອງເອີຍເນາະ ອັນ ມາສົ່ງໄມ້ພີ່ນ້ອງເອີຍ ທາງຊ່າງໄມ້ເພິ່ນ ຫຼັງຈາກທີ່ວ່າລະສັ່ງໄປມື້ນັ້ນເນາະ ແຕ່ວ່າລະກະຊິ ອັນນ່າ ສັ່ງໄປໄມ້ເກາະກະເທີບຂອງອັນລຸງປ້ານ້ອງລິນດາພີ່ນ້ອງເອີຍເນາະ ນີ້ ສະບາຍດີຊ່າງໄມ້ ສະບາຍດີ. ຄົບບໍ່ມື້ນີ້? ຄົບ. ມື້ນີ້ມີຫຍັງຕ້ອງຈ່າຍເພີ່ມລະວະ? ບໍ່ມີ. ບໍ່ມີເນາະ. ເງິນເຮົາຈ່າຍກັນຮຽບຮ້ອຍເນາະ. ໂດຍ. ຕັ້ງແຕ່ມື້ນັ້ນພີ່ນ້ອງເອີຍ ຈ່າຍເພິ່ນໄປ 4 ລ້ານ ລວມເຖິງໄມ້ໂຕເກົ່ານຳແດ່ເນາະ. ບໍ່ມີຫຍັງເນາະ. ໂດຍ. ມີຫຍັງຊິໃຊ້ບໍລິການໃໝ່ເດີ. ໂອເຄ ຂອບໃຈຫຼາຍ ໆ. ໂອເຄ ຂອບໃຈຄືກັນເດີ. ເອົາ ໂອເຄ ສະບາຍດີເດີ. ສະບາຍດີ. ໂອ້ ສະບາຍດີ ຢູ່ກັນພ້ອມໜ້າພ້ອມຕາເນາະ. ໂດຍ. ໄມ້ກະທີ່ເຮົາສັ່ງໄວ້ເດີນີ້. ໂດຍ. ອັນ ຄືຊິຈຳໄດ້ຢູ່ດອກເນາະວ່າ ຂ່າວ ເອີຍ ທັງຂ່າວທັງອັນ ຕົງເນາະ. ໂດຍ. ຊິໃຊ້ຕົງ ເຈົ້າຮູ້ບໍ່ນີ້? ນີ້ຕົງນີ້ ໄມ້ຕົງ ຕົງມາໃສ່ໂຕນີ້ເດີ ໃນບ່ອນແປ້ນທີ່ມັນເດ້ງດຶງເດ້ງດຶງຫັ້ນ. ໂດຍ. ສາມໂຕເນາະ. ໂດຍ. ເຮົາສັ່ງມາເບິດແຫຼະ. ອັນໂຕນັ້ນຫາໂຄງຫຼັງຄາ ແລະເພິ່ນໃຫ້ຊຸມເຈົ້າເຮັດວ່າຊີ້ເດີ. ໂດຍ. ເນາະ ພີ່ນ້ອງ ກໍຊິໃຫ້ເພິ່ນໃສ່ລູກຕິ່ງ ເອົາໄມ້ໂຕນີ້ ໄມ້ 48 ນີ້ແຫຼະພີ່ນ້ອງ ເຮັດລູກຕິ່ງພາດປານນີ້ເນາະ. ອັນນີ້ກໍເປັນຈຸດປະສົງຂອງທາງແມ່ຕູ້ເດີ. ໂດຍ. ແລ້ວກະມາເບິ່ງມາພີ້ ດຽວຊິອະທິບາຍໃຫ້ຟັງ. ໄມ້ຈິກກໍໄດ້ ເສົາທຳມະດາເຮົາ ເຮົາເຮັດສາມເສົາເກາະມານີ້ນີ້ ເຮັດຊານມານີ້ເນາະ. ຕາມຫຼັກແທ້ເກາະມາພີ້ເດ້ ໃຫ້ມັນອອກມາປະມານນີ້ບໍ່? ຄືແມ່ເລັງນັ້ນເດ້. ເກາະສຸດອັນນີ້ ຫຼືວ່າຈະເຈາະໃຫ້ກໍໄດ້ ເອົາ ເພື່ອໄມ້ຕົ້ນນີ້ ນີ້ ມັນສ່ຳໄມ້ຕົ້ນນີ້ກໍໄດ້ ເອົາ. ໂດຍ. ແລ້ວເຈົ້າກະ ອັນນ່າ ເອົາແປ້ນປູອອກໄປຫັ້ນນະ ບ່ອນນັ້ນລ້າງຈານເຈົ້າຢູ່ຫັ້ນເນາະ. ໂດຍ. ແລ້ວບ່ອນໜຶ້ງເຂົ້າເຈົ້າຢູ່ນີ້ກໍໄດ້ນີ້. ໂດຍ. ເອົານັ້ນມາຂັງໄວ້ເດີ. ໂດຍ. ແຕ່ຕົວເທິງຫາ ເຈົ້າກະສາມາດ ອັນນັ້ນ ເອົາຜ້າແຖບມາຂັ້ນໄວ້ຕົວນັ້ນ ບໍ່ໃຫ້ມັນ ຄວັນໄຟມັນເຂົ້າໄປຫັ້ນເນາະ. ໂດຍ. ອ້າວ ໂອເຄພີ່ນ້ອງເນາະ ມື້ນີ້ກະມາຕິດຕາມເບິ່ງທາງຊ່າງເພິ່ນພີ່ນ້ອງເອີຍເນາະ ອັນ ມາສົ່ງໄມ້ພີ່ນ້ອງເອີຍ ທາງຊ່າງໄມ້ເພິ່ນ ຫຼັງຈາກທີ່ວ່າລະສັ່ງໄປມື້ນັ້ນເນາະ ແຕ່ວ່າລະກະຊິ ອັນນ່າ ສັ່ງໄປໄມ້ເກາະກະເທີບຂອງອັນລຸງປ້ານ້ອງລິນດາພີ່ນ້ອງເອີຍເນາະ ນີ້ ນີ້ ສະບາຍດີຊ່າງໄມ້ ສະບາຍດີ. ຄົບບໍ່ມື້ນີ້? ຄົບ. ມື້ນີ້ມີຫຍັງຕ້ອງຈ່າຍເພີ່ມລະວະ? ບໍ່ມີ. ບໍ່ມີເນາະ. ນີ້ພີ່ນ້ອງເອີຍ. ອັນນີ້ກໍເປັນຕົງເນາະພີ່ນ້ອງເນາະ ຕົງທາງວາລາສັ່ງມາ. ໂອເຄ. ຫົວນ້ອຍມາແລ້ວພີ່ນ້ອງ. ອັນນີ້ກໍເປັນໄມ້ປ້າກັບລຸງເພິ່ນພີ່ນ້ອງ. ກິນເຂົ້າກ່ອນ ກິນເຂົ້າ. ຕົວນີ້ອັນນັ້ນມັນໄດ້ເນາະ ໄມ້ອັນນັ້ນບໍ່? ຕົວນີ້ສາມໂຕ. ເອີ ສາມໂຕຂາວເນາະ. ສາມ. ຕົວນີ້ອັນນ່າ 9 ກັບ 3 ເປັນ 12. ເອີ ໂອເຄ. ເອື້ອຍກໍຍັງລຸກຄືກັນ. ອ້າວ ໂອເຄເນາະ ຖືວ່າເສັດສົມບູນເນາະ. 12 ໂຕ. ອັນນີ້ຕົງເນາະ ໄມ້ ຕົວນີ້ຕົງມັນເນາະພີ່ນ້ອງ. ອັນນີ້ໂຄງຫຼັງຄາພີ່ນ້ອງນີ້ ຊິຍົວ. ໂອເຄ ຂອບໃຈເດີຊ່າງເດີ. ເງິນເຮົາຈ່າຍກັນລຽບຮ້ອຍເນາະ ຕັ້ງແຕ່ມື້ນັ້ນພີ່ນ້ອງເອີຍ ຈ່າຍເພິ່ນໄປ 4 ລ້ານ ລວມເຖິງໄມ້ໂຕເກົ່ານຳແດ່ເນາະ. ບໍ່ມີຫຍັງເນາະ ມີຫຍັງຊິ ຫຼັງຊິໃຊ້ບໍລິການໃໝ່ເດີ. ໂອເຄ ຂອບໃຈຫຼາຍ ໆ. ໂອເຄ ຂອບໃຈຄືກັນເດີ. ເອົາ ໂອເຄ thank you. ອ້າວ ໂອເຄພີ່ນ້ອງເນາະ ຫຼັງຈາກທີ່ວ່າທາງອັນ ຊ່າງເພິ່ນມາ ຊ່າງໄມ້ເພິ່ນມາສົ່ງແລ້ວເນາະພີ່ນ້ອງເນາະ ໄມ້ທີ່ເຮົາສັ່ງໄປໄວ້ເນາະ. ຖືວ່າສະບາຍດີເດີ. ສະບາຍດີ. ໂອ້ ສະບາຍດີ ຢູ່ກັນພ້ອມໜ້າພ້ອມຕາເນາະ. ໂດຍ. ໄມ້ກະທີ່ເຮົາສັ່ງໄວ້ເດີນີ້. ໂດຍ. ອັນ ຄືຊິຈຳໄດ້ຢູ່ດອກເນາະວ່າ ຂາວ ເອີຍ ທັງຂາວທັງອັນຕົງເນາະ. ໂດຍ. ຊິໃຊ້ຕົງ ເຈົ້າຮູ້ບໍ່ນີ້? ນີ້ຕົງນີ້ ໄມ້ຕົງ ຕົງມາໃສ່ຕົວນີ້ເດີ ໃນບ່ອນແປ້ນທີ່ມັນເດ້ງດຶງເດ້ງດຶງຫັ້ນ. ໂດຍ. ສາມໂຕເນາະ. ໂດຍ. ເຮົາສັ່ງມາເບິດແຫຼະ. ອັນຕົວນັ້ນຫາໂຄງຫຼັງຄາ ແລະເພິ່ນໃຫ້ຊຸມເຈົ້າເຮັດວ່າຊີ້ເດີ. ໂດຍ. ຕົວນີ້ໄມ້ ອັນນີ້ເຮັດຮາວນີ້ ເຮັດຕັນຕົວນີ້ແລ້ວ ແລ້ວເຮັດຫຼັງຄາອອກຫັ້ນແຫຼະ ເອົາບັນໄດໄປ ນີ້ບັນໄດນີ້ໄປກາດ. ໂດຍ. ໄປກາດຢູ່ໃນໂຄງຫຼັງຄາຫັ້ນເນາະ. ໂດຍ. ໂອ້ຍ ເຮົາລືມຖາມຊ່າງໄມ້ແໝ ເພິ່ນເມືອກ່ອນ ວ່າຊິສັ່ງແມ່ບັນໄດມາໃຫ້ ແມ່ບັນໄດເປັນຂັ້ນຮະ. ເອີ ດຽວຊິມາແລກກ່ອນເນາະ. ໂດຍ. ຊ່າງມາກ່ອນ ຊິສັ່ງນຳເພິ່ນ ບໍ່ຮູ້ວ່າມັນໂຕເທົ່າໃດ. ສັ່ງແມ່ບັນໄດ ແມ່ກັບລູກມາຫັ້ນແຫຼະ ເຮັດບັນໄດຕິດ ແບບວ່າປູນເຂົາເທແນວໜຶ່ງກໍໄດ້ນະ. ເປັນແບບດຽວກັບບ້ານນ້ອງແນນນາ ເຫັນບໍ່? ບັນໄດຕິດຫັ້ນນະ ເຂົາໄປເຮັດໃສ່ຫັ້ນໄດ້ບໍ່? ຫຼືວ່າເຮັດຂຶ້ນພີ້ຂ້າງໜຶ່ງບໍ່ ຫຼືວ່າໃດ? ຂຶ້ນແຖວນີ້ແຫຼະ. ແຕ່ວ່າອັນນີ້ລາວວ່າ ແມ່ເພິ່ນວ່າ ແມ່ຕູ້ເພິ່ນວ່າເຮັດບ່ອນຊານໃຫ້ແຂກຄົນນັ່ງຫຼິ້ນຢູ່ນີ້ກໍໄດ້ ນັ່ງເຢັນ ແຕ່ວ່າອັນນັ້ນໜຶ້ງເຂົ້າໜຶ້ງຫຍັງ ໄປບ່ອນເຮົາເວົ້າວ່າເຮົາຊິເກາະໃຫ້ຢູ່ຫັ້ນຫັ້ນແຫຼະ. ໂດຍ. ເນາະ ເອົາໄມ້ພວກນີ້ແຫຼະເຮັດ. ໂດຍ. ເນາະ ເກາະໃຫ້ ແລະບັນໄດກະຂຶ້ນເຮັດຂ້າງນັ້ນໄດ້ບໍ່? ແຕ່ບ່ອນຂີ້ໄຟເຈົ້າຂຶ້ນມາຂຶ້ນເລີຍ. ໄດ້. ແຕ່ວ່າຕົວນີ້ອັດໄວ້ເລີຍ ສອງຂ້າງນີ້ອັດໄວ້ເລີຍ ເປັນຊານ ບ່ອນເຂົານັ່ງຫຼິ້ນ. ໄດ້ ໄດ້. ບ່ອນແຂກຄົນ ລູກສິດລູກຫາເຈົ້າມາກະມານອນກໍໄດ້ ນອນເຢັນກໍໄດ້ ຍາມມັນຮ້ອນ. ນອນເຢັນ. ບໍ່ໃຫ້ມັນເປື້ອນ. ນອນເຢັນ. ເອີ ນັ້ນແຫຼະ ນອນອີ່ຫຼີແຫຼະ ດີແຫຼະ. ເອີ ເປັນຈັ່ງໃດບາດນີ້ ດີໃຈຢູ່ບໍ່? ໂອ້ຍ ດີໃຈແຫຼະ ດີໃຈ. ລູກນ້ຳນຳພາ. ຫຼັງຈາກທີ່ສັ່ງໄມ້ເນາະ ເສັດລຽບຮ້ອຍ ກະສະແດງຄວາມດີໃຈນຳເດີເນາະ. ອັນນີ້ກະເປັນເງິນຂອງທາງແມ່ຕູ້ເດີ. ໂດຍ. ທີ່ໄດ້ອັນຊື້ອຸປະກອນເຮັດເຮືອນ ຄືວ່າເປັນໄມ້ເນາະ ໄມ້ເປັນສັງກະສີພີ່ນ້ອງເອີຍ ເປັນສັງກະສີເນາະພີ່ນ້ອງເນາະ. ກະເກາະໃນສ່ວນທີ່ເຮົາບອກເຈົ້າເດີ. ໂດຍ. ຕົວນີ້ອັນເຮັດຮາວເນາະ. ໂດຍ. ນີ້ໆ ອັນ ແລ້ວກະຕັດເຮັດລູກຕິ່ງກໍໄດ້ນຳແດ່. ໂດຍ. ແລະເຮັດຮາວສາມໂຕ. ເຈົ້າຊິໃສ່ລູກຕິ່ງຈັກອັນ ກໍພາດນີ້ໂລດນີ້. ອຸ້ຍ ໂອ້ ເນາະ ພີ່ນ້ອງ ກໍຊິໃຫ້ເພິ່ນໃສ່ລູກຕິ່ງ ເອົາໄມ້ໂຕນີ້ ໄມ້ 48 ນີ້ແຫຼະພີ່ນ້ອງ ເຮັດລູກຕິ່ງພາດປານນີ້ເນາະ. ອັນນີ້ກໍເປັນຈຸດປະສົງຂອງທາງແມ່ຕູ້ເດີ. ໂດຍ. ແລ້ວກະມາເບິ່ງມາພີ້ ດຽວຊິອະທິບາຍໃຫ້ຟັງ. ກໍເກາະຕໍ່ມານີ້ແຫຼະນີ້. ໂດຍ. ເຂົ້າໄປແລ້ວກໍມຸງເຂົ້າໄປຫັ້ນ. ໂດຍ. ມຸງອອກມາກະ ແລ້ວກະເສົານີ້ຕ້ອງໃຊ້ຈັກເສົາ ເສົານີ້? ສາມເສົາ. ເສົາໄມ້ກົມແຖວໄມ້ຈິກ ແຖວໄຮ່ແຖວນາບໍ່ມີບໍ່? ບໍ່. ຈານ ເອີ ແຖວນີ້ແຫຼະໄກລຸງ ລົດໄຖກໍບໍ່ມີ. ໄມ້ຈິກກໍໄດ້ ເສົາທຳມະດາເຮົາ ເຮົາເຮັດສາມເສົາເກາະມານີ້ນີ້ ເຮັດຊານມານີ້ເນາະ. ໂດຍ. ຕາມຫຼັກແທ້ເກາະມັນພີ້ເດ້ ໃຫ້ມັນອອກມາປະມານນີ້ບໍ່? ຄືແມ່ເລັ່ງນັ້ນເດ້. ເກາະສຸດອັນນີ້. ຫຼືວ່າຈະເຈາະໃຫ້ກໍໄດ້ ເອົາ ເພື່ອໄມ້ຕົ້ນນີ້ ນີ້ ມັນສ່ຳໄມ້ຕົວນີ້ກໍໄດ້ ເອົາ. ໂດຍ. ແລ້ວເຈົ້າກໍ ອັນນ່າ ເອົາແປ້ນປູອອກໄປຫັ້ນນະ ບ່ອນນັ້ນລ້າງຈານເຈົ້າຢູ່ຫັ້ນເນາະ. ໂດຍ. ແລ້ວບ່ອນໜຶ້ງເຂົ້າເຈົ້າຢູ່ນີ້ກໍໄດ້ນີ້. ໂດຍ. ເອົານັ້ນມາຂັງໄວ້ເດີ. ໂດຍ. ແຕ່ຕົວເທິງຫາ ເຈົ້າກໍສາມາດ ອັນນັ້ນ ເອົາຜ້າແຖບມາຂັ້ນໄວ້ຕົວນັ້ນ ບໍ່ໃຫ້ມັນ ຄວັນໄຟມັນເຂົ້າໄປຫັ້ນເນາະ. ໂດຍ. ອັນນີ້ເຈົ້າກໍຂັງເປັນສາມແຈ ແລ້ວບໍ່ ເຮັດບ່ອນດັງໄຟຢູ່ນີ້ນີ້. ໂດຍ. ບ່ອນໜຶ້ງເຂົ້າ ບ່ອນລ້າງຖ້ວຍຢູ່ຫັ້ນເນາະ. ແຕ່ຊານຕົວໜ້າ ເຮົາກໍເຮັດຮາວມາຊີ້ເນາະ ເຮັດຮາວມານີ້ ແລ້ວກໍເຮັດປະຕູຢູ່ນີ້ເນາະ ທາງອອກມາເນາະ. ບັນໄດນີ້ເຈົ້າຄິດວ່າເຮັດຢູ່ພີ້ດີບໍ່? ດີກວ່າເດ້. ບັນໄດລະຂຶ້ນໄປຫັ້ນ ແລ້ວກໍ ຢູ່ນີ້ກໍ ໄດ້ ບ່ອນຊານ ບ່ອນລ້າງຖ້ວຍລ້າງຊາມ ແລ້ວກໍບ່ອນນີ້ເລີຍນີ້ ຢູ່ນີ້ກໍໄດ້ນີ້. ນີ້ລະດີ. ໄມ້ 48 ເຮົາສັ່ງມາເພື່ອເຮັດຕົວນັ້ນແຫຼະ. ໂດຍ ໂດຍ ໂດຍ. ຕົວນັ້ນກໍເຮັດຊານນັ່ງຫຼິ້ນບ່ອນລົມເຢັນໆ ແຂກຄົນມາກໍເຕັມ ກິນເຂົ້າກິນນ້ຳຢູ່ນີ້ເນາະ. ໂດຍ. ຄັກບໍ່ເຈົ້າວ່າ? ຄັກ ດີໃຈ. ດີໃຈຫຼາຍເນາະ. ດີໃຈຫຼາຍ. ພີ່ນ້ອງເອີຍ ນີ້ແຫຼະ ກະຊິໃຫ້ຊຸມເຈົ້າວ່າງໆຫັ້ນແຫຼະເດີ ເຮັດໂລດເດີ. ໂດຍ ໂດຍ ໂດຍ. ອັນນ່າ ບັນໄດນີ້ ຖ້າອັນນ່າດີໆ ເຮົາຊິກ່າຍບັນໄດ ເຮົາວ່າຢາກເຮັດເປັນບັນໄດແມ່ໃຫຍ່ໆ ບັນໄດນີ້ແຫຼະ. ຊິສັ່ງໄມ້ແມ່ບັນໄດມາຂະໜາດນີ້ແຫຼະ. ບັນໄດ ແມ່ບັນໄດ ເອົາເປັນໄມ້ແປ້ນ ເພາະວ່າຜູ້ໃຫຍ່ເພິ່ນເຫັນ ເພິ່ນວ່າ ທາງແມ່ຕູ້ເພິ່ນວ່າ ອັນນ່າ ເຫັນເດັກນ້ອຍຫາບນ້ຳຂຶ້ນບັນໄດ ແລ້ວເພິ່ນວ່າຢ້ານເດັກນ້ອຍຕົກ ເພິ່ນວ່າເຮັດເປັນບັນໄດກັບ ຄັກບໍ່? ຄັກ. ໂດຍ. ບັນໄດກັບ ຂຶ້ນປານນີ້ເລີຍເນາະ. ໂດຍ. ມັນກໍຊິໃຊ້ປະມານ ອັນນ່າ ປະມານ ເອົາຫ້າຂັ້ນເນາະ ຫຼືສາມຂັ້ນກໍໄດ້ເນາະ. ຂັ້ນກໍໄດ້. ສາມຂັ້ນແມ່ນບໍ່? ສາມຂັ້ນ. ຖ້າສີ່ນີ້ບໍ່ໄດ້ເດ້ ສີ່ນີ້ ສີ່ບໍ່ໄດ້ ສີ່ບໍ່ໄດ້ ຄືອັນນັ້ນ ຕ້ອງໃສ່ຫ້າ ຖ້າໃສ່ຫ້າຂັ້ນກໍໄດ້ເນາະ. ໂດຍ ໂດຍ ໂດຍ. ຫ້າແຫຼະ. ໃຫ້ໃສ່ຫ້າຂັ້ນໄດ້. ໂດຍ. ໄດ້ຖາມເບິ່ງ ມັນກໍບໍ່ສູງເນາະ ຈະວັດແຕ່ໜ້າດິນຂຶ້ນໄປດູ ແຕ່ວ່າເຮົາຊິໃສ່ ເອົາຕິດຕັ້ງໄວ້ໃນໜ້າດິນ ແລ້ວແຕ່ເທປູນບາງໆເອົາ. ໂດຍ. ນີ້ເນາະ ນີ້ແລ້ວສ່ຳນີ້ມັນ ກວ້າງ ຕັດຕຶກຢູ່ນີ້ແຫຼະ ຢູ່ນີ້ເຮັດອັນນັ້ນ. ຄົວເບິ່ງ ຄົວ. ເຮັດຄົວ ໄດ້ຂຶ້ນນະລູກ. ບ່ອນລ້າງອັນນ່າ ລ້າງຖ້ວຍລ້າງຈານກໍແລ້ວແຕ່ເຈົ້າຢູ່ຫັ້ນເນາະ. ໂດຍ. ເອົາ ອັນນີ້ກໍຄືເກາະໄປເລື້ອຍໆເນາະ. ໂດຍ. ຍາວໄປເລື້ອຍໆ ຫຼືວ່າຊິໄປເຮັດຂຶ້ນຂ້າງຫົວຄັກໄດ໋ ໂອ້ ເນາະ ອັດເລີຍຕອນນີ້ກະ ໄປຂຶ້ນຂ້າງນະ. ຂຶ້ນຂ້າງນີ້ກໍຄັກ ຄັກບໍ່ເຈົ້າວ່າ? ໂດຍ. ເບິ່ງດູ ຂ້າງຫົວນອນ ບໍ່ຄືບໍ່? ແລ້ວແຕ່ ຖ້າຊິຂຶ້ນພຸ້ນກໍຄັກ ແຕ່ເຮົາວ່າ ທາງນີ້ກໍ ຂຶ້ນໄວ້ຊິ ທາງນີ້ກໍດີອະລຸງ ຂຶ້ນໄປແຖວຊິເນາະ. ເບິ່ງມາ ການມານີ້ແລ້ວແຕ່ເຈົ້າ ແລ້ວກະເຮົາເຮັດຮາວມາຮອດນີ້ນີ້ ໂດຍ. ແລ້ວກໍເຮັດລູກຕິ່ງລາວຮາວບັນໄດຈັບຂຶ້ນໄປນະ ຕອນນັ້ນອັດເລີຍ. ໂດຍ. ລ້ຽວຊອກເຫັນໄດ ຄົນມາແຕ່ພຸ້ນ ກ່ຽວແຖວນີ້. ເຮົາຊິໄປຂຶ້ນພຸ້ນກໍໄດ້ເນາະ. ເອົາພຸ້ນນະ ອັນນີ້ອັດເລີຍຊະ. ກ່ຽວນັ້ນແຫຼະ ເອົາລຸງເອີຍ ກ່ຽວໄປກ່ຽວມາ. ອັດເລີຍຊະ. ໂດຍ. ອັດຕົວນີ້ເລີຍ ແຕ່ມາຂຶ້ນທາງດຽວນີ້ແຫຼະຊະ. ໂດຍ ໂດຍ ໂດຍ. ເອົາ ພີ່ນ້ອງເອີຍ ເອົາ ພີ່ນ້ອງເອີຍເນາະ ບາດນີ້ກະຊິໃຫ້ຊຸມເຈົ້າເດີ. ໂດຍ. ອບຄຸນ ຂອບຄຸນຜູ້ໃຫຍ່ເນາະ ຫຼືວ່າທາງແມ່ຕູ້ອີກຄັ້ງໜຶ່ງເດີ ໂດຍ ຜູ້ທີ່ເພິ່ນອຸປະຖຳຄ້ຳຊູຊຸມເຈົ້າເດີ ໂດຍ ເອົາ ຂອບອົກຂອບໃຈຫຼາຍໆເດີແມ່ຕູ້ ທັງ ISA USA USA ທີ່ວ່າຂອບອົກຂອບໃຈຫຼາຍໆ ທີ່ວ່າແມ່ຕູ້ ຂໍໃຫ້ແມ່ຕູ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ຄວາມເຈັບເພິ່ນບໍ່ໃຫ້ໄດ້ ຄວາມໄຂ້ເພິ່ນບໍ່ໃຫ້ມີ ທີ່ວ່າມາຊ່ວຍເຫຼືອໃຫ້ລູກໃຫ້ຫຼານ ໃຫ້ຢູ່ ທີ່ເພິ່ນຫາເງິນຫາທອງໃຫ້ໄດ້ກອງຂຶ້ນມາກວ່າເກົ່າ ເຊົາກວ່າເດີມພຸ້ນແຫຼະ ສາທຸ ຢູ່ດີມີແຮງ ອາຍຸບຸນຍືນເດີ ສາທຸ ໃຫ້ຄອບຄົວເຮືອນຊານເພິ່ນ ໃຫ້ໄດ້ກວ່ານີ້ເດີ ອາຍຸເຂັ້ມແຂງເດີ ສາທຸ ສາທຸ ສາທຸເນາະ. ເປັນຈັ່ງໃດ ຮຽນໜັງສືມື້ນີ້ ທ່ອງ ກ ໄກ່ ໃຫ້ເພິ່ນດູສອງຄົນນີ້. ໂອ້ ບໍ່ໄດ້ມາ. ເອົາ ຮຽນມາ ກ ໄກ່ ກ ໄກ່ ກ ໄກ່ ເອົາ ອ່ານແລ້ວເດ້ແມ່. ກ ໄກ່ ຂ ໄຂ່ ງ ງົວ ຈ ຈອກ ສ ເສືອ ລ ລິງ ດ ເດັກ ຕ ຕາ ຍ ຍຸງ ທ ທູ ໂອ້ ພ ພູ ຟ ຟາຍ. ເລີ່ມໄດ້ເລີຍ ເລີ່ມເກັ່ງ. ວ ວີ ເອົາ ນາງນ້ອຍ ອັນ ນາງນ້ອຍເດີບັດນີ້. ເອົາ ກ ໄກ່ ຄ ຄວາຍ ໄດ້ ເວົ້າ ກ ໄກ່ ຂ ໄຂ່ ລະວ່າ ງ ງົວ ຈ ຈອກ ສ ເສືອ ຊ ຊ້າງ ຍ ຍຸງ ດ ເດັກ ຕ ຕາ. ຍັງບໍ່ເປັນ ຍັງບໍ່ເປັນ ຕັ້ງໃຈເດີ. ຕັ້ງໃຈເດີ ບັດນີ້ເດີ. ຕັ້ງໃຈ ຕັ້ງໃຈ ຍັງບໍ່ເປັນ. ມື້ແລງນີ້ຕຽມເດີ ຄູຊິມາອີກໄດ໋. ເອົາແມ່ໄປໄດ້ ແມ່ມາ ເດີ. ເອົາ ພີ່ນ້ອງເອີຍ ກະນີ້ແຫຼະ ດີມົກດີໃຈນຳຊຸມເຈົ້າເດີ. ໂດຍ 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 ສູ້ໆຕໍ່ໄປເນາະ. ໂດຍ ໂດຍ. ເອົາ ພີ່ນ້ອງເອີຍ ຈະເຮັດຈັ່ງໃດຕໍ່ບາດນີ້ ອັນ ໂດຍ ທາງອັນຊ່າງເພິ່ນກະເຮັດຫ້ອງນ້ຳກໍໄວໆພຸ້ນ ພີ່ນ້ອງເອີຍ ກໍ່ໄວອີ່ຫຼີເດ້ຫະ. ໂດຍ ໂດຍ. ພຸ້ນ ພີ່ນ້ອງ ໄວຈວດໆເລີຍເພິ່ນເຮັດເນາະ. ຊິແລ້ວແຫຼະ ພີ່ນ້ອງເອີຍ. ໂດຍ ເອົາ ໂອເຄເດີ. ໂດຍ. ທາງວາລາກະຊິໄດ້ອັນຈົບຄລິບກ່ອນເນາະ ພີ່ນ້ອງເນາະ. ໂດຍ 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 ໂດຍ. ກ່ອນອື່ນເບິດກໍຕ້ອງຂອບບຸນຂອບຄຸນທາງແມ່ຕູ້ເພິ່ນ ຜູ້ທີ່ ໂດຍ ສະໜັບສະໜູນ ຜູ້ທີ່ຊ່ວຍເຫຼືອຄອບຄົວທຸກຍາກມາຕະຫຼອດເນາະ. ໂດຍ. ປຽບສະເໝືອນອັນນາງຟ້າ ນາງສະຫວັນ ພີ່ນ້ອງເອີຍ. ໂດຍ. ແມ່ຕູ້ຄືຜູ້ໃຫ້ເນາະ ມີແຕ່ໃຫ້ເນາະ ພີ່ນ້ອງ. ໂດຍ. ໃຫ້ທານ ໃຫ້ທຸກສິ່ງທຸກຢ່າງກັບຄອບຄົວຄົນທຸກຍາກ ໂດຍ ພີ່ນ້ອງເນາະ. ໂດຍ. ຂໍໃຫ້ເພິ່ນເນາະ ຜູ້ໃຫ້ນີ້ ມີແຕ່ຄວາມສຸກ ຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາເນາະ ປາສະຈາກໂລກໄພໄຂ້ເຈັບທັງຫຼາຍທັງປວງ ສິ່ງສັກສິດທັງຫຼາຍໃນໂລກນີ້ເນາະ ຂໍໃຫ້ບັງເກີດກັບອັນແມ່ຕູ້ເພິ່ນ ຂໍໃຫ້ພະຍາດພະເຍົາ ຫຼືວ່າອັນເພິ່ນເຈັບໃນກາຍເນາະ ໃນເນື້ອໃນຕົນໃນໂຕ ກໍຂໍໃຫ້ເພິ່ນຫາຍເຈັບຫາຍໄຂ້ເດີແມ່ເດີ ຂໍໃຫ້ບຸນຮັກສາເທວະດາຄຸ້ມຄອງເຈົ້າເດີແມ່ເດີ. ສາທຸ ສາທຸເນາະ ເພາະວ່າທາງແມ່ເພິ່ນກະບໍ່ສະບາຍສອງສາມມື້ມານີ້ກະເນາະ ທາງແມ່ເພິ່ນກະເຈັບໃນທ້ອງນີ້ແຫຼະ ໂດຍ ພີ່ນ້ອງເອີຍເນາະ. ໂດຍ ກ່ຽວກັບໂລກອັນທ້ອງລ່ວງ ພີ່ນ້ອງເອີຍ ທາງແມ່ເພິ່ນກະຂໍໃຫ້ເພິ່ນຫາຍໄວໆເດີ ຂໍໃຫ້ມີແຕ່ອັນນ່າ ສິ່ງສັກສິດທັງຫຼາຍທັງປວງຄຸ້ມຄອງເພິ່ນເນາະ ຂໍໃຫ້ຄວາມດີຄວາມງາມທີ່ແມ່ສະສົມ ຫຼືວ່າສ້າງບຸນສ້າງກຸສົນນັ້ນເນາະ ແມ່ນ ໃຫ້ບັງເກີດໃຫ້ເພິ່ນເນາະ ຫາຍເຈັບຫາຍໄຂ້ ຫາຍພະຍາດໂລຄາ ມີແຕ່ອາຍຸໝັ້ນຂວັນຍືນແຂງແຮງຕະຫຼອດໄປ ໃຫ້ອາຍຸ 100 ປີເດີແມ່ເດີ. ສາທຸ ໃຫ້ເພິ່ນຢູ່ ສາທຸ ສາທຸ ສາທຸ. ເອົາ ສາທຸນຳເພິ່ນ ພີ່ນ້ອງເອີຍເນາະ ສາທຸ ດີໃຈນຳຊຸມເຈົ້າເດີ. ໂດຍ. ເອົາ ພີ່ນ້ອງເອີຍ ທາງວາລາກະບໍ່ມີຫຍັງຊິຕອບບຸນແທນຄຸນທາງອີ່ແມ່ເພິ່ນເນາະ ແລ້ວກໍຂໍໃຫ້ທາງຄອບຄົວເພິ່ນນັ້ນແຫຼະເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນຄືວ່າຫັ້ນແຫຼະ ພີ່ນ້ອງເນາະ. ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ພີ່ນ້ອງ ເພາະວ່າຊິໄດ້ໄປຕິດຕາມອີກທາງເຮືອນນ້ອງໄກ່ທອງອີກຈັກຄລິບໜຶ່ງສອງຄລິບ ກໍຊິໄດ້ກັບບ້ານກ່ອນມື້ນີ້ເດີ. ໂດຍ. ເພາະວ່າມື້ນີ້ເຮົາກໍຊິໄດ້ກັບບ້ານ ເພາະວ່າຊິໄດ້ເດີນທາງອັນ ໄປອັນພາແມ່ໄປຮັກສາກ່ອນ ພີ່ນ້ອງເອີຍເນາະ. ໂດຍ ໂດຍ ໂດຍ. ເອົາ ໂອເຄ ພີ່ນ້ອງເອີຍເນາະ ທາງວາລາກະຊິໄດ້ຂໍຕົວລ່ຳລາໄປກ່ອນເນາະ ຄລິບນີ້ກໍໄດ້ ຝາກທຸກຄົນໄປຕິດຕາມຄລິບຕອນຕໍ່ໄປເນາະ. ຄລິບນີ້ຂໍກ່າວຄຳວ່າສະບາຍດີເດີ ແລະ ສະຫວັດດີ. ສະບາຍດີ ສະບາຍດີ. ເອົາ ໂອເຄ ພໍ້ກັນໃໝ່ ພີ່ນ້ອງເອີຍ ຄລິບໜ້າ ພີ່ນ້ອງ ບາຍບາຍ.